ເປັນຫຍັງແດງໆໂພດ. ເອີ ອອກແຕ່ໄພພຸ້ນແຫຼະລູກ. ອໍ ເຂົາຜູກແຂນ. ເຂົາຜູກແຂນເອົາ ໜູກໍບໍ່ຫຼາຍດອກ ເງິນຂອງເອື້ອຍນ້ອງເນາະ. ໂດຍ. ເງິນ 2 ລ້ານເອົາໃຫ້ເພິ່ນນະ. ກໍເລີຍຖືວ່າໃຫ້ເພິ່ນໄປລ້ຽງເນາະ. ເອີ ໃຫ້ເພິ່ນໄປລ້ຽງຊ່ວຍ. ເອີ. ອໍ. ໃຫ້ເພິ່ນໄປ ຫາກບຸນມັນໄດ໋ ປາກນ້ອຍນະກໍດີ. ໂດຍ ເພິ່ນແພງ ເພິ່ນບໍ່ໄດ້ລູກ ຕໍ່ແຕ່ມັນຜູ້ດຽວນະ. ເຮືອນເພິ່ນ ເພິ່ນມີຄືວ່າແຫຼະເນາະ. ໂດຍ. ມີລົດມີລາງ ມີລົດຕູ້ລົດຕອກ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ບ່າວຈ່ອຍກໍໄດ້ເດີນທາງມາບ້ານສາວແຕງອ່ອນເພິ່ນ ພີ່ນ້ອງ ແຕ່ບໍ່ຮູ້ວ່າສາວແຕງອ່ອນຊິຢູ່ຫຼືບໍ່ຢູ່ ເຮົາກໍບໍ່ຮູ້ຄືກັນ ພີ່ນ້ອງເອີຍ. ກໍມາຢ້ຽມມາຢາມຖາມຂ່າວ ພີ່ນ້ອງເນາະ. ຫຼັງຈາກບ່າວຈ່ອຍມາມື້ນັ້ນກໍບອກວ່າຊິຫາແຜ່ນມາໃຫ້ລາວ ແຕ່ກະບ່າວຈ່ອຍກັບມາມື້ນັ້ນກະຝົນຕົກ ກະເລີຍບໍ່ໄດ້ພາແຜ່ນມາ ພີ່ນ້ອງເອີຍເນາະ. ມື້ນີ້ກະຊິມາຖາມກັບແມ່ຕູ້ ພີ່ນ້ອງເນາະ ກະວ່າແມ່ຕູ້ເພິ່ນກະຢູ່ເຮືອນຢູ່ ຊິຖາມວ່າສາວແຕງອ່ອນຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ ຖາມແມ່ເພິ່ນນັ້ນແຫຼະ ເພາະວ່າບ່າວຈ່ອຍກະມາແລ້ວບໍ່ເຫັນສາວແຕງອ່ອນຢູ່ເນາະ ແຕ່ບໍ່ຮູ້ວ່າເພິ່ນໄປເຮັດວຽກບໍ່ ຫຼືວ່າຈັ່ງໃດ ກໍຕ້ອງໄປຖາມທາງແມ່ຕູ້ເພິ່ນເນາະ. ບໍ່ເຫັນເພິ່ນຢູ່ເຮືອນຫັ້ນນະ ເຮົາກໍເລີຍມາງົມມາຖາມແມ່ເພິ່ນນະ ວ່າສາວແຕງອ່ອນເພິ່ນໄປເຮັດວຽກບໍ່ ຫຼືວ່າເພິ່ນໄປຫຼິ້ນ ຫຼືວ່າຈັ່ງໃດ ພີ່ນ້ອງ ກໍຊິໄປສອບຖາມ ແລ້ວກໍໄປໂອ້ລົມນຳກັນກັບແມ່ຕູ້ກັນເລີຍເນາະ ພໍ່ແມ່ພີ່ນ້ອງ. ບໍ່ຊັກຊ້າເສຍເວລາ ໄປຖາມຄຳຕອບນຳກັນເລີຍວ່າປະເດັນທີ່ບ່າວຈ່ອຍຊິຖາມວ່າເປັນເລື່ອງຫຍັງ ປະເດັນຫຍັງ ພີ່ນ້ອງເນາະ ກໍໄປລຸ້ນໄປພູດຄຸຍນຳກັນ ພີ່ນ້ອງເອີຍເນາະ. ຈັ່ງໃດກໍໄປພົບພໍ້ກັບແມ່ຕູ້ເພິ່ນເລີຍ ພີ່ນ້ອງ ບໍ່ຊັກຊ້າເສຍເວລາ ແມ່ຂອງສາວແຕງອ່ອນນັ້ນແຫຼະ ພີ່ນ້ອງເອີຍເນາະ. ໄປ ນີ້ແຫຼະ ເຮືອນແມ່ເພິ່ນກໍໄດ້ ພີ່ນ້ອງ. ໂທ້ ເຮັດຫຍັງເດ້ນີ້? ສະບາຍດີເດີແມ່ຕູ້. ໂດຍ. ຈັກຕອກເພິ່ນມັດ ໄປຮັບຈ້າງດຳນາ ຍັງບໍ່ໄດ້ດຳ. ຍັງບໍ່ໄດ້ດຳບໍ່? ຍັງ ຖ້າລູກຊາຍເພິ່ນມາແຕ່ແລ້ວນາເຂົາ. ມັນບໍ່ມີຜູ້ໄຖ. ໂດຍ. ຈັກຕອກມັດກ້າ ແມ່ຕູ້ບໍ່ໄດ້ໄປດຳນາເນາະ? ບໍ່ໄດ້ໄປ ມື້ນີ້ພັກ ມື້ນີ້ເມື່ອຍ. ມື້ວານນີ້ໄປບໍ່? ໄປວານນີ້. ແບບວ່າໄປວັນເວັ້ນວັນເນາະເຈົ້າ? ແມ່ນ. ຄັນມື້ອື່ນກໍໄປອີກ? ມື້ພັກຜ່ອນແລ້ວໄປອີກ. ນາງແຕງອ່ອນເພິ່ນບໍ່ເມື່ອຍ ໄປຄູ່ມື້. ເພິ່ນໄປຄູ່ມື້ບໍ່? ຄູ່ມື້ໄດ໋ເພິ່ນໄປ. ອໍ. ມື້ນີ້ກໍມາຊວນ ບໍ່ໄປບໍ່ແມ່ບໍ່ ເມື່ອຍລະ. ເພິ່ນກໍໜ້າຊິໄດ້ຫຼາຍເຕີບຢູ່ເນາະ. ເອີ ຫຼາຍເຕີບຢູ່ໄດ໋. ວານນີ້ເພິ່ນກໍຖືກເລກໄດ້ 2000. ຖືກເລກອີກ? ແມ່ນ. ເອົາແລ້ວ ມື້ ວ່າເສຍທີແຕ່ລາວບໍ່ຢູ່ ວ່າຊິມາຂໍເງິນເຮັງນຳລາວນີ້. ເອົາເລີຍ ຖືກເລກ 2000 ວານນີ້. ເອົາເລກໄປສັງນະແມ່ຕູ້? ເອົາ ອອກເລກໄກ່ເດ້ວານນີ້. ວານນີ້ຫຼືມື້ຊືນນີ້? ວານນີ້ບໍ? ມື້ຊືນນີ້ຕົວະ. ມື້ຊືນນີ້ເນາະ. ມື້ວັນພຸດ ແຕ່ວ່າ ແມ່ນ ມື້ຊືນນີ້. ໂອ້ ຖືກ ອອກເລກໄກ່. ໝານ ໃຫ້ແມ່ຕູ້ຢູ່ບໍ່? ລາວໃຫ້ແມ່ຕູ້ຢູ່ບໍ່? ໃຫ້ຢູ່. ອໍ ເງິນເຮັງ ເງິນເຮັງເພິ່ນວ່າ. ມື້ໃດເດ້ເນາະ ເພິ່ນຢູ່ນີ້ຊິວ່າ ຂ້ອຍກໍບໍ່ຈັກດອກ ໄດ້ຍິນເພິ່ນວ່າ ອາແມ່ ເງິນເຮົາຖືກເລກວ່າ ມາຂໍເງິນເຮັງນຳເພິ່ນນີ້ນະ ພໍໄດ້ຕິດກະເປົານີ້ຈັກໃບ ເພື່ອຊິເຮັງຄືເພິ່ນ. ເງິນເຮັງ ຫາກຖືກຢູ່ເລື້ອຍໄດ໋ ເພິ່ນຖືກຫາກບໍ່ຫຼາຍ ເທື່ອ 2000 ເທື່ອ 1000. ອໍ ເພິ່ນກໍມັກຊື້ຄືກັນບໍ່? ມັກຊື້ເລກໄດ໋ ເທົ່າໃດກໍໝົດນຳເລກຫາ ເພິ່ນມັກຊື້ເລກ. ບໍ່ໄດ້ວ່າຊື້ກິນນີ້ກໍບໍ່ປານໃດເນາະ. ບໍ່ປານໃດ ຫາກເລກນີ້ເທົ່າໃດກໍໃສ່ໂລດ. ແມ່ຕູ້ເດ້ຊະ ບໍ່ມັກຫຼິ້ນບໍ່? ເຄິ່ງໆ ແມ່ຕູ້ເພິ່ນຢອດເທື່ອໜຶ່ງ. ຈົນມັນອອກເລກໜັກແລ້ວເພິ່ນພັນ ເພິ່ນເວົ້າ. ແມ່ເອີຍ ເຮົາພັນວ່າແຂ້ໄລ່ເຮົາ ແຂ້ໄລ່ເຮົານີ້ ນ້ອງສາດນັ້ນແຫຼະ. ໂດຍ. ໄປບໍ່ໄດ້ກໍຍັງໄລ່ ໄປບໍ່ໄດ້ກໍຍັງໄລ່ ໃຫ້ເຈົ້າຊື້ໂລດເລກໜັກ ເຂົາວ່າໂລດ. ມັນບໍ່ມີດອກເລກແຂ້ ມັນຈະເລກໜັກແມ່ວ່າ. ເພິ່ນກໍຊື້ໄດ້ຖືກ 1000 ເພິ່ນວ່າ. ໂດຍ. ແຕ່ແມ່ເຖົ້າຜູ້ເວົ້ານີ້ມັນບໍ່ໄດ້ຊື້. ຊື້ໜ້ອຍເນາະ. ຊື້ໜ້ອຍ. ບາດເຮົາຊື້ຫຼາຍກໍຍັງມັນບໍ່ອອກ. ຍັງບໍ່ອອກ. ເອົາ ຈັກ ຄຳຖືກກໍບໍ່ຫຼາຍດອກ ເທື່ອ 2000 ເທື່ອ 1000 ເພິ່ນຖືກນະ. ຖືກຢູ່ເລື້ອຍໄດ໋. ເພັງເລື້ອຍໆເນາະ ແມ່ນ ກໍພໍໄດ້ໃຊ້ ພໍໄດ້ໃຊ້ໃນຄອບຄົວເພິ່ນແຫຼະ. ເພິ່ນຫາເງິນແບບນີ້ ຫານຳເງິນແດ່ກໍໜ້າຊິໄດ້ຫຼາຍ ແມ່ນ ພັນເຕີບຢູ່ດອກເນາະ. ເອີ ກໍເກັບໄວ້ຫັ້ນແຫຼະ ເຜື່ອຈຳເປັນເຮົາບໍ່ມີກໍ ແມ່ນ ພໍໄດ້ໃຊ້ເນາະ. ຈັກເພິ່ນເກັບ ຈັກເພິ່ນບໍ່ເກັບ ແມ່ກໍບໍ່ຮູ້ນຳເພິ່ນນະ ນີ້ແມ່ ແຕ່ວ່າແມ່ຕູ້ກໍບອກເຮົານີ້ແຫຼະ ແມ່ບອກວ່າ ເກັບໄວ້ນຳ ມັນນະ ເອົາມາໃຫ້ແມ່ເກັບໃຫ້ ນາງແຕງອ່ອນເອີຍ ປາຍມັນນະ ໃຫ້ເຈົ້າຊື້ກິນ. ແສນໜຶ່ງຫາມາໃຫ້ແມ່ເກັບໃຫ້ ເຂົາວ່າ. ແມ່ນ ແລ້ວ ບັດເຈົ້າແລ້ວວຽກແລ້ວ ເຈົ້າບໍ່ມີເງິນຊື້ໃດ. ແມ່ນແຫຼະ ບັດເຮົາໝົດວຽກໝົດງານ ເຮົາຊິເອົາເງິນມາແຕ່ໃສ ຕອນ ເພິ່ນກໍບໍ່ໃຫ້ ລູກບໍ່ໃຫ້ເລີຍ ຢ່າ ແມ່ກໍເລີຍບອກເພິ່ນດອກ. ອໍ ນັ້ນແຫຼະ ມີຫຍັງ ຖ່ານຫີນກໍໃຫ້ເຈົ້າຊື້ໄວ້ລູກເອີຍ ເພິ່ນຈະໄດ້ເງິນ. ແມ່ນ ເທື່ອລະສອບສອງສອບ ບັດມັນບໍ່ມີແລ້ວຈະເອົາຫຍັງຊື້ ເຂົາວ່າ. ແມ່ນແຫຼະ ຊື້ໄວ້ໃນຄອບຄົວເຮົາເນາະ ແມ່ຕູ້ເນາະ. ແມ່ນ ໃຊ້ກໍເຮົາໃຊ້ເອງເນາະ ເຮົາໃຊ້ເອງ ເຮົາບໍ່ໄດ້ໄປຍາດໃຊ້ລາວ ລາວໃຊ້ເອງລາວ. ແມ່ນ ສະບາຍກໍສະບາຍຕົວເອງ ຂໍລູກເອີຍ. ແມ່ນ ເຂົາວ່າ ເພິ່ນຈະໄດ້ເງິນ ເຂົາວ່າ ບັດບໍ່ມີເງິນແລ້ວເປັນໝາຫົວເນົ່າໃດ ເຂົາວ່າລູກເອີຍ. ແມ່ນແຫຼະ ຊິໄປຂໍໃຜ ຊິໄປກູ້ໃຜເນາະ ຊິໄປກູ້ເຈົ້າ ບັດບໍ່ມີແນວໃຫ້ເຂົາເນາະ ແມ່ຕູ້ເນາະ. ຄຳໄປຂໍໃຜບໍ່ມີໃຜໃຫ້ໄດ້ ນອກຈາກແມ່ ເຂົາວ່າ. ແມ່ນຫັ້ນແຫຼະ ຄັນແມ່ບໍ່ໃຫ້ແລ້ວບໍ່ມີໃຜໃຫ້ເຈົ້າ ເຂົາວ່າ. ຄັນມີກໍເກັບໄວ້ນຳ ຄັນວ່າບໍ່ໃຫ້ກໍເກັບເນາະ ເກັບໄວ້ເອງກໍໄດ້. ຄັນວ່າເກັບໄວ້ເອງ ຄັນບໍ່ໃຫ້ແມ່ກໍຢ້ານໄດ້ ມື້ໃດກໍຊື້ມື້ນັ້ນ ຄືວ່າ ມື້ໃດກໍຊື້ນີ້ ແບບວ່າເພິ່ນມານີ້ເພິ່ນຊື້ໂລດບໍ່? ຊື້ ແບບວ່າກັບເຂົ້າກັບນ້ຳນີ້ ຊື້ຂອງກິນ ຊື້ອັນປາໝຶກບໍ່ ເພິ່ນຊື້. ອໍ ຊື້ເປັນອັນ ສັງ ເປັນຊີ້ນ ເປັນອັນຮອດດອກ ຮອດແດກ ອາຫານເຂົາເດ້ ມາແຕ່ແລງເພິ່ນແວະຊື້. ເພິ່ນຊິບໍ່ໄດ້ຍ້ອນແບບນີ້ເນາະ ຄັນວ່າບໍ່ໄດ້ວ່າ ກັບເຮົາໄປດຳໄຮ່ດຳນາ ເຂົາມາຂາຍເຄື່ອງຫັ້ນເດ້. ໂດຍ ໂດຍ ພວກລົດຈັກເຂົາ ແບບວ່າຂອງຕະຫຼາດນ້ອຍເຂົາເອີ້ນ. ຜູ້ໄປນຳຫັ້ນນັ້ນ ລາວບໍ່ຊື້ ອັນຜູ້ອັນປ້າເພິ່ນອັນ ບໍ່ລາວຕິດຫັ້ນນະ. ອໍ ລາວກໍຊື້ເປັນພວງແຫຼະ ໃຫ້ເຂົາ ເຂົາກິນຢູ່ຫັ້ນ. ໂອ້ຍ ເງິນເຂົານະ ເຂົາເກັບ ບັດເງິນມັນຫັ້ນເບິດແຕ່ລະມື້. ອໍ ຫາກແຕ່ແມ່ບອກກໍມັນບໍ່ຟັງ ກໍຢ່າ ແມ່ກໍເລີຍ ບັດຊື້ໃຫ້ໝູ່ກິນ. ແມ່ນ ເຮົາຜູ້ອື່ນກໍບໍ່ໄດ້ກິນໄດ້ ຊອງແຕ່ຜູ້ດຽວລາວນະ. ອໍ ແຕ່ປ້າລາວແທ້ໆນີ້ລາວກໍຍັງບໍ່ໃຫ້ນະ. ບັດຄືແມ່ຕູ້ນີ້ໄປນຳກັນລາວກໍໃຫ້ກິນຢູ່ບໍ່? ບໍ່ໄດ້ ເອົ້າ ລາວບໍ່ໄດ້ຊື້ໄດ້ ແມ່ຢາກກໍແມ່ຊື້ກິນເອງ. ຄັນລາວຊື້ ເອົາແມ່ ນັ້ນອັນນີ້ ລາວກໍໃຫ້ຜູ້ນັ້ນຜູ້ແລະ ຜູ້ດຽວນັ້ນແຫຼະ ບໍ່ມີດອກ. ໃຫ້ສ່ຽວລາວ. ເອີ ເຂົາເອີ້ນສ່ຽວບໍ່ ຫຼືວ່າ ປ້າ? ຄັນແມ່ນຫຍັງກໍປ້າ ຮ້ອງປ້າ. ອໍ ຂ້ອຍນັ້ນໄປເຮັດສ່ຽວກັບແມ່ລາວ. ອໍ ແຕ່ເຂົາຍັງນ້ອຍພຸ້ນແຫຼະ ເຮັດສ່ຽວກັບແມ່ລາວຫັ້ນ ແລ້ວເຂົາເພິ່ນເວົ້າວ່າມັນຕິດຫຼາຍ ແລ້ວເຂົາວ່າສ່ຽວລາວ. ອໍ ແຕ່ນັບຖືວ່າຮ້ອງປ້າ. ແຕ່ວ່າຄັນວ່າຮ້ອງຄວາມເປັນຈິງນີ້ກໍຮ້ອງວ່າປ້າເນາະ. ເອີ ຮ້ອງປ້າ. ເຂົາມັນຕິດຫຼາຍແລ້ວ ເຂົາເວົ້າໄປແບບນັ້ນນະ ສາວານ. ໂດຍ ໂດຍ ມັນຫາກນັບຖືວ່າປ້າ. ມັນຕິດແຕ່ຜູ້ດຽວນັ້ນນະ ຜູ້ອື່ນກໍມັນບໍ່ປານໃດ ເອົາແຕ່ຜູ້ດຽວນັ້ນແຫຼະ. ໄປກໍໄປນຳຜູ້ດຽວ ຄັນວ່າ ແມ່ນ ຄົນນີ້ໄປ ໄປໃສກໍໄປນຳ ແມ່ນບໍ່? ເອີ ອໍ ດຳນາກໍບໍ່ໄດ້ຈາກກັນລູກເອີຍ ລາວດຳຢູ່ນີ້ ມັນກໍດຳຢູ່ນີ້. ລາວກໍອາຍຸປະມານໃດ ຊ່ຳກັນບໍ່ກັບລາວ? ບໍ່ໄດ້ຊ່ຳແລ້ວ ມັນກໍແກ່ກວ່າແລ້ວ ລຸ້ນລາວກວ່າຫັ້ນ ເອື້ອຍໄພວັນພຸ້ນ. ອໍ ລຸ້ນລາວຫັ້ນ ເອື້ອຍໄພວັນຍັງເປັນນ້ອງລາວອີກ. ໂດຍ ຫາກເຮັດໃດ ຈັກມັນໄປຖືກແນວໃດກໍດອກເດ ແມ່ວ່າ ກໍບໍ່ຈັກແນວຊິເວົ້ານຳລາວລະ. ເຮົາມາມື້ນັ້ນ ເຮົາລອງຖາມລາວ ບອກວ່າເອົາບໍ່ແຟນ ລາວບໍ່ຢາກເອົາ. ໂອ້ຍ ບໍ່ຢາກ ຫາກແຕ່ອັນບັດຕື່ມເງິນນີ້ວ່າ ວ່າໂງ່ໄປຊັ້ນ ພັດເຂົາສົ່ງມາໃຫ້ເລີຍໆໄດ໋. ອໍ ໃຜສົ່ງມາໃຫ້? ບໍ່ຈັກ ແມ່ກໍບໍ່ຮູ້ ເທື່ອ 50 ບາງເທື່ອກໍ 20 ບາງເທື່ອກໍ 30 ອັນບັດຕື່ມເງິນນະ. ອໍ ຜູ້ບ່າວບໍ່? ຈັກຜູ້ບ່າວຈັກຫຍັງ ແມ່ກໍບໍ່ຮູ້. ເອົ້າ ຄັນບໍ່ແມ່ນຜູ້ບ່າວນີ້ ເຂົາບໍ່ສົ່ງມາ. ຄັນມື້ນັ້ນຫັ້ນມາ ສົ່ງມາແລ້ວ ເງິນມັນມີ ແມ່ຈະເອົາບໍ່ເງິນ? ເອີ ເອົາມາສົ່ງໃໝ່ກູວ່າລູກເອີຍ ເພິ່ນກໍໃຫ້ 20 ພັນ. ອໍ ສົ່ງເປັນບັດນີ້ບໍ່? ບໍ່ ສົ່ງເປັນເງິນ ອັນເປັນອັນນັ້ນເດ້ ເປັນເງິນໃສ່ໂທລະສັບລະ. ອໍ ບັດເຕີມເງິນ. ເອີ ບັດເຕີມເງິນນະ. ອໍ ເພິ່ນສົ່ງມາ ເພິ່ນໂອນມາໃຫ້. ເອີ ເພິ່ນໂອນມາໃຫ້ ແລ້ວກໍມັນນັ້ນລະ ມັນກໍເອົາໃຫ້ແລ້ວບາດນີ້. ອໍ ຖ້າວ່າເປັນເງິນສົດນີ້ເພິ່ນບໍ່ໃຫ້ເນາະ. ເອີ ມີແຕ່ເປັນເງິນນັ້ນແຫຼະ ເພິ່ນໂອນມາໃຫ້ນະ. ເປັນບັດເປັນເງິນເທື່ອລະ 10 20 ພັນ. ບໍ່ ອັນນັ້ນກໍບໍ່ ຜູ້ບ່າວກໍຄົນຮັກຄົນແພງເພິ່ນນີ້ແຫຼະ ກໍແມ່ຍິງ ເຮົາກໍບໍ່ ຈັງຫວະເຮົາກໍບໍ່ຮູ້. ເຈົ້າບໍ່ໄດ້ຖາມບໍ່ວ່າ? ຖາມເພິ່ນກໍມັນບໍ່ບອກ. ຄັນເຮົາບໍ່ມີແລ້ວ ເພິ່ນວ່າມີບໍ່ບັດ ແລ້ວເພິ່ນສົ່ງມາໃຫ້ໂລດ ມັນກໍວ່າ. ເຂົາມັນກໍສະຫຼາດເນາະ ເຂົາວ່າ. ຮູ້ຈັກເນາະ. ຮູ້ຈັກເອົາ. ຮູ້ຈັກໄດ໋. ແຕ່ໜັງສືບໍ່ເປັນລູກເອີຍ ແຕ່ຫຼິ້ນໂທລະສັບນີ້ໄດ້ເບິດ. ເບິ່ງເອົາເນາະ. ແມ່ນ. ເບິ່ງຕາມ. ຢືມອັນເງິນສູນເງິນເຊນມັນກໍໄດ້ເບິດ. ໂທລະສັບລັອກແລັກນີ້ ຊາວບ້ານມັນລັອກແລ້ວມັນບໍ່ດັງ ຄືມັນບໍ່ດັງຫາ ມັນບໍ່ໄດ້ຍິນສຽງ. ໂດຍ. ມາໃຫ້ມັນປົດລັອກໃຫ້ໄດ້ ເຂົາວ່າ ມຶງບໍ່ສະຫຼາດປານນີ້ເນາະ ເຂົາວ່າ. ແຕ່ລາວບໍ່ໄດ້ຮຽນໜັງສື ແຕ່ລາວຮູ້ຈັກເນາະ. ເຮົາສົ່ງໃຫ້ຮຽນແຕ່ນ້ອຍນີ້ ເຂົາເວົ້າ ນາຍຄູເວົ້າເທື່ອດຽວແລ້ວກໍມັນຫຼາບ ມັນບໍ່ໄປເລີຍ. ໂດຍ. ໄປຄູ່ມື້ ກໍຢູ່ພັກຜ່ອນກໍນັ່ງແຕງອ່ອນເອີຍ ຈັກມື້ຈັກສອງໄປ. ວ່າເຮົາກໍມາຫາລາວເມື່ອຝົນຕົກນະ ມາເອີ້ນ. ແມ່ນ ເຂົາກໍຢູ່ໃນນີ້ແຫຼະ ຝົນຕົກ. ຄິດວ່າລາວຍັງບໍ່ໄດ້ໄປດອກ ວ່າຊິມາບອກລາວວ່າ ໂອ້ ມື້ໃໝ່ໄດ້ຊິພາຜູ້ບ່າວມາຫາ. ບໍ່ໄດ້ຢູ່. ແຕ່ຈິງເຮົາກໍບໍ່ເຜົາ ຍັງບໍ່ໄດ້ບອກລາວຫຍັງດອກ. ເຮົາກໍເວົ້າອັນນັ້ນລາວຊື່ໆ ລາວອາດຊິບໍ່ຮູ້ຈັກກໍມີ. ແມ່ນ. ນີ້ແຫຼະ ສາວແຕງອ່ອນດຸອີ່ຫຼີ ຂະຫຍັນອີ່ຫຼີພີ່ນ້ອງເອີຍ ໄປບໍ່ໄດ້ຂາດ ບໍ່ໄດ້ພັກບໍ່ໄດ້ຜ່ອນ. ບໍ່ໄດ້ຢູ່ ແມ່ວ່າພັກຜ່ອນກ່ອນ ຈັກມື້ຈັ່ງໄປ. ບໍ່ຢູ່ນະ. ຢ່າພັນ ຕອນເພິ່ນໄປຫາເງິນໄດ້ກໍໄປກ່ອນກໍໄດ້ ບໍ່ເປັນຫຍັງດອກ. ເຮົາກໍ ແມ່ນ. ຄັນພໍ້ເຮົາກໍຖ່າຍຫັ້ນນະ. ແມ່ນ. ບໍ່ພໍ້ກໍບໍ່ເປັນຫຍັງ. ອັນນີ້ແຫຼະ ໄປເວລາວຽກເວລາງານ ເພິ່ນກໍຢາກໄດ້ເງິນເນາະ. ເວລາເພິ່ນຈ້າງ ມັນວ່າ ແມ່ນ ເວລາມັນວິດດຳນາແລ້ວມັນບໍ່ມີ ມັນເວົ້າ. ກໍແມ່ນຄວາມມັນຢູ່. ແມ່ນຄວາມຢູ່. ເຮົາກໍ ກໍຄວາມຫາເງິນໄດ້ກໍຫາໄປ ເຮັດແນວອື່ນເພິ່ນມັນເຮັດບໍ່ເປັນ. ໂດຍ. ສຳລັບນາໂລການີ້ ໄດ້ ພໍໄດ້. ນັ້ນແຫຼະ ພໍດີແຫຼະ ມັນແຫ້ງມັນຫຍັງ ເຮົາກໍ ແມ່ນ ຊິວາງແຜນເຮັດຢ່າງອື່ນ ຫຼືວ່າໃຫ້ເພິ່ນເຮັດຢ່າງອື່ນແນວໃດ ແມ່ນ ກໍຄອຍເບິ່ງໄປວ່າຊິໄດ້ບໍ່ໄດ້ ເຮົາກໍຕາມ ແມ່ນ ຈຸດປະສົງທີ່ວ່າຜູ້ໃຫຍ່ບອກເຮົາມາ ເຮົາກໍບໍ່ຈັກຄືກັນເນາະ ເຮົາກໍ ແມ່ນແຫຼະ ບໍ່ໄດ້ຮັບປາກວ່າຊິໄດ້ທຸກຢ່າງ ເຮົາກໍບໍ່ໄດ້ຮັບປາກ ເຮົາກໍແຄ່ວ່າເງິນເພິ່ນເນາະ ເພິ່ນຊິໃຫ້ບໍ່ໃຫ້ເຮົາບໍ່ຈັກ ອັນນີ້ແຄ່ເພິ່ນວາງແຜນໄວ້ໃຫ້ເຮົາ. ແມ່ນ. ແຕ່ລາວບໍ່ຢູ່ຄືແບບນີ້ ເຮົາກະແລ້ວ ຄ່ອຍພຸ້ນແລ້ວ. ກໍເພິ່ນຢູ່ພຸ້ນແຫຼະ. ເພິ່ນຢູ່ເພິ່ນຫຍັງພຸ້ນແລ້ວ ກໍແລ້ວແຕ່ເນາະ ແລ້ວແຕ່ ແມ່ນ ຜູ້ໃຫຍ່ເພິ່ນທີ່ວາງແຜນໃໝ່ ເວລາຝົນຕົກຫຍັງ ມັນແດດມັນຫຍັງແລ້ວກໍຄ່ອຍວ່າກັນອີກທີໜຶ່ງ ວ່າຊິເປັນຈັ່ງໃດເນາະ ເຮັດຫຍັງກໍວ່າໄປ. ຖ້າແມ່ນຫຍັງກໍເພິ່ນດຳນາແລ້ວວ່າຊັ້ນຊະ. ໂດຍ ຢູ່ຫັ້ນ ໄດ້ບໍ່ໄດ້ກໍບໍ່ວ່າກັນໄດ້ແມ່ຕູ້ເອີຍ ເຮົາກໍບໍ່ຈັກ ກໍບໍ່ຈັກແຫຼະ ເຮົາກໍເນາະ ເອົາແຕ່ບຸນເຮົາແຫຼະລູກເອີຍ. ແມ່ນ. ບຸນວາສະໜາເຮົາມັນ ເຮົາມາຖ່າຍ ເພິ່ນກໍມາຖ່າຍແບບນີ້ແຫຼະ ອັບເດດໃຫ້ເພິ່ນເບິ່ງ ຄັນວ່າກໍເພິ່ນເຫັນ ເພິ່ນອີ່ຕົນສົງສານ ກໍມັນຢູ່ໃນບຸນວາສະໜາລາວ. ແມ່ນ ຄືອັນ ຫຍັງຄືກັນນັ້ນແຫຼະ. ນາງຕຸກຕາມັນດີແລ້ວ ນາງແຕງອ່ອນເອີຍ ເພິ່ນຊ່ອຍຊ່ຳນີ້ລະ ບຸນເຈົ້າອີ່ຫຼີແຫຼະ ກໍຈະໄດ້ເດ້ແບບເຈົ້ານີ້ ນາງແຕງອ່ອນເອີຍ ຜູ້ນ້ອງສາວນະ. ນາງຕຸກຕານະ. ໂດຍ. ບຸນເຈົ້າອີ່ຫຼີ ເຈົ້າຈະໄດ້ຊ່ຳນີ້ ເພິ່ນວ່າ. ແມ່ນແຫຼະ ບຸນລາວອີ່ຫຼີເດ້. ໃຫ້ແມ່ນ ຄືຂ້ອຍນີ້ ຂ້ອຍກໍຍັງບໍ່ມີດິນມີດອນ ເຮືອນກໍຍັງບໍ່ມີ ເພິ່ນເວົ້າ. ເຈົ້າກໍຍັງວ່າໄດ້ຊ່ຳນີ້ ມັນດີແລ້ວ ເພິ່ນວ່າ. ແມ່ນຫັ້ນແລ້ວ ພໍໄດ້ຢູ່ໄດ້ເຊົາເນາະ. ແມ່ນ. ຊ່ຳນີ້ກໍ ໂອ້ຍ ຊ່ຳຊິຢູ່. ໂອ້ຍ ລູກສອງຄົນໜຶ່ງ. ລູກເພິ່ນກໍໄປນຳບໍ່ ຫຼືວ່າແນວໃດ? ໄປນຳມື້ນີ້ຫັ້ນ. ເພິ່ນເວົ້າວ່າບ່ອນເຄີຍໄປດຳຫັ້ນແຫຼະ ມັນນາສອງທົ່ງແລ້ວ ມັນແລ້ວບໍ່ໄດ້ເດ້. ອໍ. ແລ້ວມື້ນີ້ຫັ້ນເພິ່ນເວົ້າວ່າ ແມ່ເຈົ້າບໍ່ໄປບໍ່ ເຂົາຊິຂ້າງົວໃດ໋. ບໍ່ໄປ ໄປໂລດລູກເອີຍ ກູເມື່ອຍແລ້ວ ກູບໍ່ໄປດອກວ່າມື້ນີ້ ເພິ່ນຊິຂ້າງົວໂຕໜຶ່ງໃຫ້ເຂົາກິນມື້ນີ້ນະ. ຄັນວ່າສາວແຕງອ່ອນພ້ອມຢາກໄດ້ຜົວນີ້ ແມ່ຕູ້ຊິໃຫ້ເອົາມັນ? ໃຫ້ເອົາ ຄັນມັນລະ ລາວເອົາ. ອໍ. ແມ່ກໍບໍ່ຂັດບໍ່ຂີນນະ ຄັນມີ ອັນນີ້ເຮົາກໍຖາມຊື່ໆ ເຮົາກໍບໍ່ຈັກດອກວ່າໃຜຊິເອົາລາວ. ມີຜູ້ອັນ ມີຜູ້ພາເຮັດພາທຳ ພາສ້າງພາສາ ແລ້ວແມ່ໃຫ້ເອົາໂລດ. ໂອ້ຍ ແລ້ວແຕ່ລາວບໍ່? ແລ້ວແຕ່ລາວໄດ໋ ອັນນີ້ ອໍ ແມ່ກໍຫ້າມບໍ່ໄດ້ເນາະ ແຕ່ບຸນລາວ. ແນວໃດໄດ້ໃຜກໍເອົາເນາະ. ເອົາແຕ່ບຸນລາວແຫຼະ. ກໍຖາມວ່າ ແມ່ ເຖົ້າສ່ຳໃດນີ້ເອົາໄດ້ຢູ່ບໍ່ ສາວແຕງອ່ອນ? ເຖົ້າຫຼາຍກໍບໍ່ເອົານະ ລາວວ່າ ເອົາເລີຍ. ບໍ່ຈັກຄືກັນແຫຼະ. ຄືອັນເຄີຍຂ້ອຍຜູ້ເສຍນີ້ກະລາວມັກເອງລາວ. ແມ່ຖາມກະ ເຈົ້າຊິເອົາບໍ່ລູກເອີຍ ເຈົ້າມັກບໍ່ ມັກ ເຈົ້າຊິເອົາບໍ່ ເອົາ. ກໍສຸດແລ້ວແຕ່ເຈົ້າ. ຖາມທາງຜູ້ຊາຍກໍວ່າເອົາ ລາວບໍ່ເປັນເຮັດຫຍັງນາຍ ນາງແຕງອ່ອນຫາຢູ່ຫາກິນບໍ່ເປັນ ຂ້ອຍບອກ. ໂດຍ. ຂ້ອຍຊິບອກຊິສອນເອົາແມ່ເອີຍ ລາວວ່າ ເອົາແຕ່ຊຸມເຈົ້າ ຂ້ອຍວ່າ ຊຸມເຈົ້າມັກກັນ ຂ້ອຍວ່າ ເພິ່ນຜູ້ເສຍນະ. ລູກກໍໄດ້ລູກນຳລາວສາມຄົນ ຜູ້ໃດລູກລາວເລີຍ. ລູກສາມຄົນພຸ້ນ. ລູກກົກຫັ້ນເສຍ ບັດລູກທີສອງຫັ້ນ ນ້ອງນາງອ້ອຍນີ້ ຂ້ອຍເອົາໃຫ້ເຂົາໄປລ້ຽງ. ອໍ ຕອນນີ້ເຂົາມາຫາຢູ່ບໍ່? ແບບວ່າລູກເຂົາຮູ້ຈັກຢູ່ບໍ່ວ່າລາວເປັນແມ່? ອັນນັ້ນຫະ. ທີ່ເຈົ້າໃຫ້ເຂົານັ້ນແຫຼະ ລູກ ເຂົາກໍສືບສາວຢູ່ ເຂົາໃຫ້ແມ່ມັນໄປຫາ ໃຫ້ແມ່ມັນໄປຢາມ. ອໍ ແຕ່ໃດມາແລ້ວ ເຂົາໃຫ້ແມ່ມັນໄປຫາເຂົາ. ເງິນຄຳນະມາເອົາພີ້ ເຂົາເວົ້າຫັ້ນ. ຕິດຕໍ່ກັນຢູ່ບໍ່ຄູ່ມື້? ຕິດຕໍ່ລູກ ໂອ້ຍ ມັນໃຫຍ່ແລ້ວ ລູກຫາຈົນມັນບວດ. ອໍ ຈັກຊິບວດນຳໃຜ ເຫັນເຂົາສົ່ງມາໃຫ້ເບິ່ງ. ແຕ່ວ່າແມ່ຕູ້ກໍຮູ້ຈັກບໍ່ ຄົນທີ່ວ່າແມ່ຕູ້ເອົາໃຫ້ເຂົານະ? ຮູ້ຈັກຫັ້ນແຫຼະ ຂອງຢູ່ບ້ານນ້ອງສາວຂ້ອຍເດ້. ພີ່ນ້ອງກັນບໍ່ ຫຼືວ່າ? ແມ່ນ ພີ່ນ້ອງກັນແຫຼະ ລາວບໍ່ມີລູກຈັກເທື່ອ. ເອົາຜົວໄດ້ 5-6 7 ປີແລ້ວມັນບໍ່ໄດ້ລູກ ກໍເລີຍເອົາໃຫ້ ເອົາໃຫ້ແລ້ວ. ແຕ່ນີ້ໄກບໍ່ ໄປຮອດ ແຂວງຄຳມ່ວນພຸ້ນລະ ໄກແຫຼະ. ອໍ ແຂວງຄຳມ່ວນ ຄືວ່າໄກຢູ່ເດ້ເນາະ. ໄກເຕີບ. ແຕ່ວ່າທາງພຸ້ນກໍບໍ່ໄດ້ພາມາບໍ່? ຍັງບໍ່ໄດ້ມາ. ຕັ້ງແຕ່ວ່າໄດ້ໄປນີ້ກໍແລ້ວເລີຍ ທາງປານນີ້. ແມ່ນ ຕັ້ງແຕ່ ແຕ່ວ່າຕິດຕໍ່ກັນຢູ່ເນາະ. ຕິດຕໍ່ຢູ່. ຂ້ອຍໄປມື້ໜຶ່ງນີ້ ວ່າຊິໄປຢາມຫຼານ ກໍເຂົາຂຶ້ນພູເດ້ ເຂົາໄປຫາໄປສັງແຫຼະ ແມ່ກໍບໍ່ຈັກ ເຂົາວ່າເຄືອແຄບ ເຄືອແຄບ ໄປຫາເຄືອແຄບມາຂາຍວ່າ. ໂດຍ ຂຶ້ນພູ ຂຶ້ນໄປເທື່ອໜຶ່ງແລ້ວເປັນ 10 ມື້ຈັ່ງໄດ້ລົງມາ. ສາວແຕງອ່ອນ ກໍເລີຍກໍບໍ່ເຫັນສາຫຼານນະ. ໂດຍ ສາວແຕງອ່ອນນີ້ກໍ ລາວກໍຄືຢາກໄປຢູ່ຫວາ ໃນໃຈຫັ້ນນະ. ຢາກໄປຢູ່. ເພາະວ່າຄັນເຈົ້າຢາກໄປແລ້ວ ເຈົ້າດຳນາແລ້ວ ເຈົ້າຕ້ອງໂຮມເງິນເດີ ແມ່ຊິພາໄປ ພາໄປຢາມລູກ ຂ້ອຍວ່າ. ຢາກໄປຢູ່ໃດ໋ ລາວກໍດີ ໄດ້ຍິນລາວຈົ່ມ ກໍແມ່ຊິບໍ່ລ້ຽງນະບໍ? ໂດຍ. ແຕ່ກີ້ຫັ້ນແມ່ໃຫ້ລ້ຽງຊຸມນີ້ຫັ້ນເນາະ. ໂດຍ. ບັດລ້ຽງນາງອ້ອຍນະ ພັດກິນນົມນຳເຂົາ. ອໍ ເຂົາຝາກເງິນມາຊື້ນົມແລ້ວຊິກິນນຳເຂົາ ຝາກເຂົ້າມາຊື້ ບັດປ້ອນເຂົ້ານຳເຂົາ. ແລ້ວບາດນີ້ໃຫ້ລູກເຂົາໃຫຍ່ ເຂົາປະບໍ່ແລ້ວ ເຈົ້າຊິເອົາເງິນໃສລ້ຽງບາດ? ໂດຍ. ຊື້ເຂົ້າຊື້ນົມໃຫ້ກິນ ແລ້ວແມ່ກໍເລີຍເອົາໃຫ້ເຂົາ ຜູ້ຊາຍບັດຢ້ານມັນໃຫຍ່ມາ ບັດຢ້ານມັນເຮັດກັບແມ່ມັນແດ່. ແມ່ເພິ່ນແມ່ແບບນັ້ນນະ. ໂດຍ ໂດຍ. ກໍເລີຍໃຫ້ເຂົາໄປລ້ຽງຊະ. ແມ່ຕູ້ບໍ່ເປັນຫ່ວງລູກຫຼານ ບໍ່ເປັນຫ່ວງຫຼານເລີຍບໍ່? ເປັນຫ່ວງຢູ່ແລ້ວ ຄິດຮອດຢູ່. ອໍ ແຕ່ມັນຈຳເປັນເນາະ. ຈຳເປັນ ແມ່ເພິ່ນລ້ຽງບໍ່ໄດ້ກໍເຖົ້າແລ້ວ. ບັດຊິໃຫ້ສາວແຕງອ່ອນລ້ຽງເອງ ກໍຄືຊິບໍ່ກຸ້ມລູກ. ມັນບໍ່ເປັນລູກ ຊິເອົານົມໃຫ້ລູກກິນກໍຍັງບໍ່ເປັນ. ອໍ ປ້ອນເຂົ້າກໍຍັງບໍ່ໄດ້ ອາບນ້ຳອາບໃນກໍມີແຕ່ແມ່ນີ້ ນາງອ້ອຍນີ້. ແມ່ກໍອົດສາລ້ຽງໃຫ້ມັນໃຫຍ່ ມັນເປັນຄູ່ແມ່ມັນ ນາງອ້ອຍ ມັນເປັນແມ່ຍິງເດ້. ໂດຍ ໂດຍ. ຜູ້ຊາຍແລ້ວ ມັນຢ້ານມັນເຮັດກັບແມ່ມັນ. ແມ່ເພິ່ນແມ່ແບບນັ້ນນະ. ແຕ່ທາງຜົວລາວນີ້ກະພ້ອມວ່າ ພ້ອມກັນບໍ່ໃຫ້ ຫຼືວ່າແນວໃດ? ພ້ອມໄດ້ ແຕ່ກີ້ຫັ້ນໄປຢູ່ນຳຜົວຢູ່ປາກເຊ ໄປແລ້ວກໍອຸ້ມທ້ອງມາ. ກະນາງອ້ອຍນີ້ກໍໄປຢູ່ນຳອັນເພິ່ນຢູ່ທາງບ້ານໂນນສັນນີ້ເດ້ ທາງນີ້ນະ. ອໍ ແກ້ງແຮດ. ເອີ ແກ້ງແຮດນີ້ ກໍອຸ້ມທ້ອງມາ ກໍແມ່ເບິ່ງ ແມ່ຄວາມເອົາກຳ ບັດໄດ້ລູກໄດ້ເຕົ້າວິດແລ້ວ ເພິ່ນພໍ່ມັນມາເອົາເມືອ. ບາດນີ້ໃຫ້ໄປຢູ່ປາກເຊ ນ້ອງມັນ ນ້ອງນາງອ້ອຍນະ ກໍຖືອຸ້ມທ້ອງມາ ໂທໃຫ້ມາເບິ່ງໝໍກໍ ມາຄວາມມາກອກມາກຳກະ ສຸດແລ້ວແຕ່ເຈົ້າແມ່ເຖົ້າເອີຍ ເຈົ້າຈະເຮັດແລ້ວເຈົ້າກໍເຮັດໂລດແມ່ເຖົ້າເອີຍ ລູກເຈົ້ານີ້ ຄັນເຈົ້າບໍ່ຢາກໄດ້ລະ ຂ້ອຍເອົາໃຫ້ຄົນໄດ້ລູກເອີຍ ໃຫ້ໂລດ ສຸດແລ້ວແຕ່ເຈົ້າແມ່ເຖົ້າເອີຍ. ອັນພໍ່ນາງອ້ອຍນັ້ນ. ໂດຍ. ກໍແມ່ນີ້ແຫຼະຄວາມມາກຳເອົາ ສອງຄົນສາມຄົນກໍມີແຕ່ແມ່ນີ້ແຫຼະ. ລາວບໍ່ໄດ້ມາ ບັດນີ້ໄດ້ລູກໄດ້ນັ້ນລະ ອອກຟືນອອກໄຟລະແມ່ໃຫ້ຄົນ. ເອົາໃຫ້ແຕ່ຍັງແດງໆພຸ້ນ. ເອີ ອອກແຕ່ໄພພຸ້ນແຫຼະລູກ. ອໍ ເຂົາຜູກແຂນ. ເຂົາຜູກແຂນເອົາ ກໍບໍ່ຫຼາຍດອກ ເງິນຂອງເອື້ອຍນ້ອງເນາະ. ໂດຍ. ເງິນ 2 ລ້ານເອົາໃຫ້ເພິ່ນນະ. ກໍເລີຍຖືວ່າໃຫ້ເພິ່ນໄປລ້ຽງເນາະ. ເອີ ໃຫ້ເພິ່ນໄປລ້ຽງຊ່ວຍ. ເອີ. ອໍ ໃຫ້ເພິ່ນໄປ ຫາກບຸນມັນໄດ໋ ປາກນ້ອຍນະກໍດີ. ໂດຍ. ເພິ່ນແພງ ເພິ່ນບໍ່ໄດ້ລູກ ຕໍ່ແຕ່ມັນຜູ້ດຽວນະ ເຮືອນເພິ່ນເພິ່ນມີຄືວ່າແຫຼະເນາະ. ໂດຍ. ມີລົດມີລາງ ມີລົດຕູ້ລົດຕອກ ເພິ່ນແພງລູກຜູ້ດຽວ. ເຈົ້າ ເຈົ້າ. ກໍເພິ່ນບໍ່ໄດ້ລູກເລີຍ ພໍແຕ່ມັນນະ. ເຈົ້າ. ແຕ່ເກົ່າເອົາຄົນໄປລ້ຽງແລ້ວມັນໄດ້ລູກ ອັນນີ້ບໍ່ໄດ້. ບໍ່ໄດ້ເລີຍເນາະ. ບໍ່ໄດ້ເລີຍ ຊອງແຕ່ມັນຜູ້ດຽວ. ກໍເບິ່ງຊະນະມັນໃຫຍ່ມາແລ້ວ ກໍແບບນາງອ້ອຍ ລັບປາກໄປຊັ້ນກໍດີ. ຄືນາງອ້ອຍແຫຼະ. ແຕ່ຕອນໃຫຍ່ນີ້ແມ່ຕູ້ຍັງບໍ່ໄດ້ໄປເຫັນຈັກເທື່ອເນາະ. ຍັງ. ຄິດວ່າຈັກປີເດ້ແມ່ຕູ້ ປານນີ້? ມັນຫັ້ນບໍ? ໂດຍ. ນາງອ້ອຍນີ້ກໍ ມັນຊິເຂົ້າ 10 ແລ້ວ ນາງອ້ອຍນີ້ມັນກໍມີແຫຼະ 5 6 7 ປີ. ອໍ. ຈົນວ່າມັນບວດດູ ຈັກບວດນຳໃຜກໍຍັງບໍ່ຈັກ. ແບບວ່າສະບາຍແດ່ເນາະ ບໍ່ລຳບາກນະ ລ້ຽງມັນກໍ ໃຫຍ່ຊິ ເຮົາ ມັນຫາກຄົນບໍ່ເປັນກະໂຕຄືນາງອ້ອຍ ຄົນຄິງບາງຫ່າງນ້ອຍແບບພໍ່. ຜູ້ຊາຍນະ. ນ້ອງນາງອ້ອຍ. ນ້ອງນາງອ້ອຍ. ບໍ່ແມ່ນອ້າຍເດ້ເນາະ. ບໍ່ແລ້ວ ນ້ອງນາງອ້ອຍແຫຼະເປັນເອື້ອຍ. ໂດຍ ໂດຍ ໂດຍ. ຜູ້ອ້າຍກົກຫັ້ນບໍ່ຕາຍ ແມ່ຍັງບໍ່ທັນອອກແຕ່ໄພຊ້ຳ ເສຍກ່ອນຫັ້ນນະ. ໂດຍ ໂອເຄ ແຄ່ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍມາຖາມແມ່ຕູ້ເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ. ໂດຍ ຍັງສາວແຕງອ່ອນລາວກໍບໍ່ຢູ່ ລາວໄປເຮັດວຽກເຮັດງານພີ່ນ້ອງເອີຍເນາະ. ດຳນາ. ໂດຍ ພົບພໍ້ກັບຄລິບຕໍ່ໄປເດີ ໂດຍ ພໍ່ແມ່ພີ່ນ້ອງ ຈັ່ງໃດກໍມື້ໜ້າມື້ໃນ ເຄີຍມາອັບເດດເພິ່ນໃໝ່ເນາະ. ໂດຍ. ສະຫວັດດີເດີ ສະບາຍດີແມ່ຕູ້. ສະບາຍດີ. ໂດຍ. ໂຊກໝານ.